ຜູ້ໃດເຄີຍມີປະສົບການແບບນີ້ເນາະ ລອງແນະນຳມາເບິ່ງພີ່ນ້ອງ. ມັນເປັນຊະນິດໃດແທ້ ມາກັດນະ ສັດໂຕໃດນະ ໂຕນາກນ້ຳບໍ່ ຫຼືວ່ານົກກະຍາງບໍ່? ດຽວຊິໄປລັກດັກຍິງກ່ອນ. ໂອເຄທຸກຄົນ ນີ້ໆໆ ໂຕນັ້ນແຫຼະ ໂຕນັ້ນແຫຼະ ກຳລັງມອງເບິ່ງປາຢູ່. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ບ້ານສວນຄືເກົ່າ. ຄືເຮົາມາເຝົ້າໜອງປາ ເນື່ອງຈາກວ່າໜອງປາຕອນນີ້ປາມີສັດຕູເນາະ ສັດຕູ ໂອ້ໂທ້ ມັນຄືນົກເນາະ ນົກກິນປາ ນົກຍາງ ແລ້ວກໍນົກຫຼາຍໆຊະນິດນະ ແລ້ວກໍມັນມີນົກທີ່ ນົກກະເດັນໂຕໃຫຍ່ໆຫັ້ນນະ ມາກິນປາ. ໂອ້ ນົກຍາງນີ້ກິນບໍ່ນ້ອຍໆ ທຸກຄົນ ກິນແລ້ວກໍ ໂທ້ ກິນໝົດ ເອົາຂຶ້ນ ຂັບຂຶ້ນມາເທິງບົກນະ. ດຽວຊິໃຫ້ເບິ່ງ ຢູ່ພຸ້ນກໍຍັງມີໂຕໜຶ່ງ ດຽວຊິໄປຈັດການມັນກ່ອນ. ຄ່ອນຂ້າງໄກ ຄົນເຫັນບໍ່? ມັນກຳລັງລໍຖ້າປາຢູ່ເດ້ນະ. ໂອ້ ບໍ່ແນ່ໃຈວ່າເຫັນບໍ່? ຊິຍິງມັນກໍບໍ່ໄດ້ຍິງນະ. ເຮົາໄດ້ໂຕໜຶ່ງເນາະ ມື້ວານມື້ຊືນນີ້ ມີຫຼາຍໂຕນະ. ດຽວຊິໄປລັກດັກຍິງກ່ອນ. ໂອເຄທຸກຄົນ ນີ້ໆໆ ໂຕນັ້ນແຫຼະ ໂຕນັ້ນແຫຼະ ກຳລັງມອງເບິ່ງປາຢູ່. ຄັນເອົາປະແບບນີ້ນີ້ ອີກເດືອນສອງເດືອນນີ້ໜ້າຈະກ້ຽງແຫຼະບໍ່ນະ ໝົດບໍ່ແນ່ນອນ ເພາະມັນກິນຫຼາຍເກີນ. ໂອ້ໂທ້ ຄືມື້ນີ້ເຮົານອນສວນນະ ເຫັນບໍ່ ບັນຍາກາດສວນ ຢູ່ສວນມັນມີໄຟໂຊລາເຊວ ແລ້ວກໍຄືຢູ່ບ້ານເລີຍເນາະ ສະບາຍໆ ຊິວໆ. ຊ່ວງນີ້ຕ້ອງໄດ້ນອນ ເພາະວ່າປາກຳລັງໃຫຍ່ ຢ້ານຂະໂມຍ. ແລ້ວກໍອີກຢ່າງກໍຄື FC ຜູ້ໃດເຄີຍພໍ້ເຄີຍເຈີແດ່ເນາະ ຄືວ່າປານະ ປານີ້ບໍ່ແນ່ໃຈວ່າມັນເປັນໂຕອີຫຍັງນະ ມາກິນແຕ່ລະມື້ນະ ກິນ ມັນຊິກິນແຕ່ຕາກັບຫາງນະ ຫາງນີ້ເຫັນມັນກັດຂາດຕະຫຼອດ ບໍ່ແນ່ໃຈວ່າມັນເປັນໂຕຫຍັງ. ທຳອິດເຮົາກໍຄິດວ່າເປັນໂຕນົກຍາງນະ ນົກຍາງ ແຕ່ວ່າປົກກະຕິນົກຍາງນະມັນຊິຄາບໄປນະ ນີ້ຄືວ່າມັນກິນແຕ່ຫາງ ແລ້ວກໍຖິ້ມຕົວມັນໄວ້ນີ້ ກິນຫາງກິນຕາມັນ ແລ້ວກໍບາງທີກໍ ບາງໂຕເນາະ ປາບາງໂຕກໍເຫັນມັນຕົກຢູ່ຝັ່ງເນາະ ຢູ່ຕາຝັ່ງນະ ຢູ່ເທິງບົກຫັ້ນນະ ບໍ່ແມ່ນຢູ່ນ້ຳ ມັນຂັບມາກິນຢູ່ບົກ ແລ້ວກະກິນແຕ່ຫາງມັນ ກິນແຕ່ຕາມັນ ແລ້ວກໍຫາຍ ອັນນີ້ນະ ຕົວມັນຍັງຢູ່ຊີ້ນະ ແລ້ວກໍບໍ່ແນ່ໃຈວ່າມັນເປັນໂຕຫຍັງ. ຢ່າງທີ່ບອກໄປຕອນແລກ ເຮົາຄິດວ່າມັນເປັນໂຕນົກຍາງ ແຕ່ຄືຊິເຮັດໄປມາຄືຊິບໍ່ແມ່ນ ເພາະວ່າມື້ນີ້ກໍບໍ່ມີນົກຍາງມາ ແຕ່ວ່າເຫັນຕົກຢູ່ນະ ກໍເລີຍວ່າສົງໄສວ່າໜ້າຈະເປັນໂຕນາກນ້ຳ ນາກນ້ຳ ໜ້າຈະເປັນໂຕນາກນ້ຳມາກິນ. ກໍເລີຍມື້ນີ້ຕ້ອງໄດ້ເອົາໄຟສາຍສ່ອງໄປສ່ອງມາເບິ່ງ ຄືຕອນນີ້ ມື້ນີ້ເຮົາມາຕິດຕັ້ງໂຊລາເຊວ ເຫັນບໍ່ ແຕ່ວ່າໄຟຍັງບໍ່ແຮງ ຫາມາຕິດມື້ກີ້ນີ້ ແດດບໍ່ມາ ແດດບໍ່ອອກເນາະ ແຕ່ມື້ອື່ນນີ້ຮຸ່ງ. ຕິດຕັ້ງໂຊລາເຊວ 500 ວັດ ແພງ 500 ວັດເນາະ ມັນບໍ່ແຮງ ບໍ່ແຮງຍ້ອນຫຍັງ ເພາະວ່າບໍ່ມີແດດມື້ນີ້ນະ. ຕິດຕັ້ງເປັນຈຸດເປັນຈຸດໄປພຸ້ນເດ້ ເຫັນບໍ່ ພຸ້ນ ຕິດຕັ້ງໝົດແລ້ວ. ອັນນີ້ເຮົາສ່ອງເບິ່ງວ່າມັນຊິເຫັນໂຕມັນຫຍັງບໍ່. ມື້ໜຶ່ງສີ່ຫ້າໂຕ ມື້ໜຶ່ງສີ່ຫ້າໂຕ ມັນກໍໝົດບໍ່ແທ້ໆເດ້. ຕ້ອງໄດ້ກຳຈັດສັດຕູອອກໄປ ແຕ່ວ່ານົກຍາງນີ້ເຮົາກໍກຳຈັດໄປສອງໂຕແລ້ວ. ນີ້ອາຫານປາເນາະ ນີ້ຄືເປັນການລົດຕົ້ນທຶນໃນການລ້ຽງປາທີ່ດີທີ່ສຸດເລີຍ ເປັນກ້ວຍ ພວກກ້ວຍປ່າຢູ່ພີ້ເຕັມເນາະ ພຸ້ນ ເປັນກ້ວຍປ່າໝົດ ເຫັນບໍ່ ເຕັມເລີຍກ້ວຍປ່າ ພຸ້ນ. ແປວ່າຫຼຸດຜ່ອນຄ່າລ້ຽງ ຄ່າອາຫານປາຫຼາຍເຕີບເດີ້. ບັນຍາກາດຊິວໆ ນອນບ້ານສວນ. ຢູ່ບ້ານສວນກໍຄືຢູ່ບ້ານເລີຍ ເນື່ອງຈາກວ່າມີໄຟຟ້າ ແລ້ວກໍສະດວກສະບາຍ. ທາງໃຕ້ຈະມີກົບນຳ ກົບປ່ານີ້ແຫຼະ ກົບໃຫຍ່ໆ ມັນຊິອອກກາງຄືນ ມັນຊິອອກຂຶ້ນມາແຖວອັນຂອບບໍ່ມັນແບບນີ້. ຕອນນີ້ສົງໄສຢູ່ຢ່າງດຽວຄືໂຕນາກນ້ຳຫັ້ນແຫຼະ ເພາະວ່າມັນມີນາກນ້ຳນະ. ປີກາຍນີ້ເຫັນມັນກິນປາດຸກ ເອົາຂຶ້ນມາບົກແລ້ວກໍເຫັນ ນາກນ້ຳຈືດ. ງູກໍອາດຈະບໍ່ແມ່ນ ຖ້າເປັນງູໜ້າກິນບໍ່ໄດ້ນະ ເພາະປາມັນໃຫຍ່ແລ້ວນະ. ດຽວນີ້ກິນແຕ່ຫາງມັນກັບກິນຕາມັນ ແລ້ວກໍປະຕົວມັນ. ບາງທີມັນກໍເອົາຂຶ້ນມາແຖວບົກແບບນີ້ແຫຼະ. ນີ້ເຫັນບໍ່? ໃສ່ດອກໄຟໂຊລາເຊວແລ້ວກໍ ໂອ້ ອັນນີ້ຍັງບໍ່ແຫ້ງ ຖ້າວ່າແຫ້ງນີ້ມັນຊິເຫັນແຈ້ງໝົດ. ບໍ່ຄືຢູ່ປ່າເດ້ນີ້ ມີໄຟໝົດ. ໂອ້ ເບິ່ງແມ ດວງຈັນເຕັມດວງ. ດຽວຊິຫາໄປເລື້ອຍໆ ພີ່ນ້ອງ ຫຼືບາງທີຊິເຫັນໂຕແມ່ນຫຍັງ. ຖ້າບໍ່ເຫັນກໍຊິອອກມາຍວງເບິ່ງຊ່ວງອັນຕອນເດິກໆ ມັນອາດຈະມາກິນຊ່ວງນັ້ນກໍໄດ້. ງູນີ້ຕັດອອກໄປໜ້າຈະບໍ່ແມ່ນແລ້ວ ເພາະວ່າງູມັນນ້ອຍ ບໍ່ໜ້າຈະກິນປາໄດ້ແລ້ວນະ. ຕອນນີ້ສົງໄສຢູ່ຍັງສອງຢ່າງ ກໍຄືນົກຍາງກັບໂຕນາກນ້ຳ. ແຕ່ວ່າປົກກະຕິເຮົາເຫັນມັນຄາບໄປທັງຕົວນະ ແຕ່ວ່າມັນເຫັນແປກໆ ສາມສີ່ມື້ມານີ້ ມື້ໜຶ່ງຫົກເຈັດໂຕ ຫົກເຈັດໂຕ ຕົກຢູ່ໜອງ ແລ້ວກໍຕົກຢູ່ບົກເດ້. ຄືແຕ່ລະບໍ່ເຮົາຊິວາງນີ້ ກ້ວຍເນາະ ຜ່າແບບນີ້ ແລ້ວກໍເວລາປະໃຫ້ມັນຈັກ 2 ອາທິດ ແລ້ວກໍມັນຊິເນົ່າເປື່ອຍໝົດ ແລ້ວກໍມັນຊິມາກິນ. ປານີ້ກິນດີສຸດ. ນີ້ແລ້ວກໍອາຫານເສີມກໍຄືຮຳເນາະ ຮຳອ່ອນໆຫັ້ນນະ ຮຳ ເອົາໃຫ້ມັນ ແລ້ວກະຕັດເອົາຫຍ້າຕາມຂອບບໍ່ນີ້ແຫຼະໄປໃຫ້ມັນກິນ. ປາກໍໃຫຍ່ເດ້ ເພາະວ່າເຮົາຮຽນແບບທຳມະຊາດເດ້ ຄືປົກກະຕິປາໃນທຳມະຊາດນີ້ບໍ່ມີຜູ້ໃດໄປເກືອມັນເນາະ ມັນກໍຍັງລອດມາໄດ້ເປັນພັນໆປີ ຢູ່ມາອອກລູກອອກຫຼານເດ້. ກໍເລີຍວ່າຮຽນແບບທຳມະຊາດ ຄືໃນເມື່ອປາຢູ່ໃນຫ້ວຍ ຢູ່ໃນລຳທານນີ້ ບໍ່ມີຜູ້ໃດໄປໃຫ້ອາຫານມັນ ມັນກໍຍັງໃຫຍ່ ມັນເຕີບໂຕນະຄັບ. ແມ່ນຫຍັງເຮົາຈຶ່ງແບບວ່າໄປຝືນທຳມະຊາດເກີນໄປ. ທີ່ຈິງມັນໄດ້ໃຫ້ມັນໃຫຍ່ໄວກໍແມ່ນຫັ້ນແຫຼະ ກໍໃຫ້ອາຫານເນາະ ແຕ່ວ່າເຮົາ ມັນກໍບໍ່ຕ່າງຫຍັງຫຼາຍເດ້ ກໍໃກ້ຄຽງກັນເນາະ ໃຫ້ອາຫານກັບບໍ່ໃຫ້ອາຫານ. ເພາະວ່າຢູ່ພີ້ນີ້ມີອາຫານເສີມຢ່າງທີ່ບອກໄປຫັ້ນລະ ມີຕົ້ນກ້ວຍ ມີຫຍ້າຂອບບໍ່ ຕັດໄປໃສ່ ຕັດໃສ່. ມື້ສວຍນີ້ເຮົາກໍລືມຖ່າຍໄວ້ເນາະວ່າ ລັກສະນະການກິນຂອງມັນຫັ້ນນະ ກິນແຕ່ຫາງມັນເນາະ ຫາງມັນກິນອອກໄປກັບຕາມັນ. ບາງໂຕກໍທ້ອງ ບໍ່ມີທ້ອງ ທ້ອງຮົ່ວ ກິນເຄື່ອງໃນມັນຊີ້ນະ. ມັນເປັນໂຕຫຍັງເນາະ ຢາກຮູ້ຄືກັນ. ດຽວມື້ອື່ນເນາະ ມື້ອື່ນເຊົ້າຖ້າວ່າເຫັນມັນກິນອີກລະ ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນວ່າ ປາທີ່ມັນກິນເປັນແບບໃດຫັ້ນນະ. ນີ້ ຕອນນີ້ເຮົາປູກຫົວສີໄຄຄອບເຕັມບໍ່ເລີຍ ເຕັມອັນຂອບໜອງເລີຍ ຊ້ຳຊິກິນ. ນີ້ກໍຕົ້ນກ້ວຍ ຍັງບໍ່ເຂົ້າທີ່ເຂົ້າທາງເທື່ອ. ຕອນນີ້ເຮົາກໍໄດ້ປີປາຍໜ້ອຍໜຶ່ງ ບ້ານສວນເຮົາ ອີກ 2-3 ປີຂ້າງໜ້າ ຕົ້ນໄມ້ຍ້າຍຂຶ້ນ ແມ່ນຫຍັງກໍຍ້າຍຂຶ້ນແລ້ວ ໜ້າຈະຢູ່ສະບາຍແລ້ວງາມ. ຕອນນີ້ບໍ່ເຫັນໂຕແມ່ນຫຍັງເລີຍ. ບາງທີມັນຊິມາຕອນດຶກໆກໍບໍ່ຈັກນະ. ດຽວລຸ້ນນຳກັນພີ່ນ້ອງ ຊິພະຍາຍາມມາສ່ອງເບິ່ງ. ສົງໄສຍ້ອນວ່າມື້ນີ້ພະຈັນມັນແສງແຮງໂພດ ພະຈັນເຕັມດວງເນາະ ເພາະວ່າບໍ່ມີໂຕຫຍັງມາກິນ ຫຼືວ່າບາງທີມັນຊິມາຕອນເດິກໆ ກໍບໍ່ຈັກນະ. ດຽວຕອນເດິກເຮົາມາເບິ່ງອີກຮອບໜຶ່ງນະ. ໂອ້ ບໍ່ຄືຢູ່ປ່າເດ້ນີ້ ເພາະມີໄຟ ລະບົບນ້ຳມັນມີໝູນວຽນຕະຫຼອດ ເຮັດໃຫ້ປາໃຫຍ່ໄວ. ຕູບເຮົາພຸ້ນ. ບັນຍາກາດຕອນເຊົ້າ ເຮົາກໍມາສຳຫຼວດອີກຄັ້ງໜຶ່ງວ່າມີໂຕຫຍັງມາກິນບໍ່ຫັ້ນນະ ເພາະວ່າມື້ຄືນນີ້ເຮົາເບິ່ງໄປແລ້ວບໍ່ເຫັນ. ຕອນເຊົ້າໆ ກໍຈະມີນ້ຳໝອກຕົກ ຕອນນີ້ປະມານ 8 ໂມງແລ້ວແຫຼະ ບໍ່ເຊົ້າແລ້ວ ນ້ຳໝອກເລີ່ມຫາຍແລ້ວ ບໍ່ແມ່ນ ອັນນີ້ປົກຄຸມໝົດເລີຍເດີ ບໍ່ເຫັນ. ບ່ອນສູງໆ ຍັງມີຢູ່. ເຮົາຊິຍ່າງອ້ອມຂອບບໍ່ນີ້ເບິ່ງວ່າມັນຊິເຫັນໂຕຫຍັງມາກິນອີກບໍ່. ຂ້ອຍຢາກໃຫ້ FC ເບິ່ງນຳກັນວ່າມັນໂຕແມ່ນຫຍັງຫັ້ນນະ. ກິນແຕ່ຫາງ ກິນແຕ່ຫົວ ກິນແຕ່ຫົວ. ຫຼືວ່າບາງທີມື້ຄືນນີ້ເຮົາໄຕ້ໄຟແລ້ວກໍມັນຊິບໍ່ມາກໍບໍ່ຈັກ. ບໍ່ແມ່ນປົກກະຕິແຕ່ລະມື້ຫ້າຫົກໂຕ ຫ້າຫົກໂຕ ໂອ້ ກິນມື້ໜຶ່ງຫ້າຫົກໂຕ ມັນກໍໝົດບໍ່ແທ້ໆ ພີ່ນ້ອງເອີຍ. ກໍເລີຍວ່າຕ້ອງໄດ້ຫາທາງກຳຈັດມັນ. ຕອນນີ້ສິ່ງທີ່ສົງໄສຢູ່ຢ່າງດຽວກໍຄື ໂຕນາກນ້ຳ ນາກນ້ຳ ເພາະວ່ານົກ ຊ່ວງນີ້ນົກບໍ່ຄ່ອຍມາເລີຍນະ. ຫຼືວ່າມັນຊິມາກາງຄືນບໍ? ມີນົກຊະນິດໃດກິນກາງຄືນ? ໜ້າຈະບໍ່ມີຄືກັນ. ມື້ວານນີ້ຕົກຢູ່ແຖວນີ້ສາມສີ່ໂຕ. ມື້ນີ້ບໍ່ເຫັນ ສົງໄສມື້ນີ້ມັນຊິບໍ່ມາ. ຕາມເບິ່ງນະ. ນີ້ແຫຼະ ຜູ້ໃດເຄີຍມີປະສົບການກ່ຽວກັບການລ້ຽງປາແລ້ວ ມັນກິນແຕ່ຫາງ ກິນແຕ່ຕາມັນຫັ້ນນະ ມັນແມ່ນໂຕແມ່ນຫຍັງເນາະ? ລອງແນະນຳມາເບິ່ງເດີພີ່ນ້ອງເດີ ໃຜຮູ້. ຕົວຄອຍມື້ນີ້ເຮົາຂາງເອົາຂີ້ມັນໄປເຮັດປຸຍ. ຕົວງົວປ່ອຍເລີຍ ອິດສະຫຼະ. ນີ້ແຫຼະແຕ່ລະມື້ວິຖີຊີວິດ. ຊ່ວງນີ້ກໍເຂົ້າໜ້າໜາວແລ້ວ ຈະໜາວຕອນເຊົ້າ. ທຸກຄົນເອີຍ ມື້ນີ້ເຫັນແລ້ວ ດຽວຊິໃຫ້ເບິ່ງເດີ ປາມື້ກີ້ນີ້ ເຮົາຕັດຫຍ້ານີ້ເນາະ ຫຍ້ານີ້ມັນເຕັມແລ້ວກໍເຮົາເອົາຫຍ້າອອກ ເລີຍເຫັນໂຕໜຶ່ງນີ້ໃໝ່ໆ ຍັງບໍ່ທັນຕາຍ ແຕ່ເຫັນກັດຫາງມັນຂາດແລ້ວຢູ່ ເຫັນບໍ່? ມັນຊິກິນແບບນີ້ ລັກສະນະແບບນີ້ນະ ກິນຫາງມັນແລ້ວກໍນີ້ ຕາບໍ່ມີ ນີ້ ອັນນີ້ໂຕນີ້ຍັງບໍ່ທັນຕາຍເທື່ອ ຫາກໍ ເມື່ອກີ້ເຫັນດີ້ນໆ ຢູ່ ແລ້ວສົງສານມັນ ແລ້ວກໍເລີຍວ່າເຮົາ ນັ້ນ ຂ້າມັນ ແບບກິນກັດຫາງແບບນີ້ນະ. ເອ ມື້ໜຶ່ງສອງສາມໂຕ ສີ່ຫ້າໂຕ ກໍເລີຍວ່າ ຫຍ້າມັນຕຶບໂພດ ເຮົາກໍເລີຍວ່າອອກ ເພື່ອຊິໄດ້ເຫັນໂຕມັນຫຍັງ ເວລາມັນເຫັນໂຕມັນຫຍັງມາ ຊິໄດ້ເຫັນນະ. ນີ້ຄືສັດຕູ ສັດຕູປາ ຍັງບໍ່ແນ່ໃຈວ່າແມ່ນໂຕແມ່ນຫຍັງເນາະ. ພະຍາຍາມຊິສືບຫາມັນອີກປະມານສອງສາມຄືນກ່ອນ. ເຮົາຊິເຝົ້າຢູ່ນີ້ຈົນກວ່າວ່າຈະເຈີຕົວມັນ. ຜູ້ໃດເຄີຍມີປະສົບການແບບນີ້ເນາະ ລອງແນະນຳມາເບິ່ງພີ່ນ້ອງ. ມັນເປັນຊະນິດໃດແທ້ ມາກັດນະ? ສັດຕົວໃດນະ? ຕົວນາກນ້ຳບໍ ຫຼືວ່ານົກກະຍາງບໍ? ນົກກະຍາງກໍມາຢູ່ ແຕ່ວ່າປົກກະຕິເຫັນມັນຄາບໄປຫັ້ນນະ. ໂອເຄ ໂອເຄ ປະມານນີ້. ໂອ້ ຂີ້ມັນຢຽບໝົດ. ເຮົາຂັງໄວ້ເອົາປຸຍ. ປົກກະຕິເຮົາຊິປ່ອຍແບບກາງຄືນກໍບໍ່ຂັງເລີຍນະ ເພາະວ່າເຮົາປ່ອຍແບບທຳມະຊາດ ລ້ຽງແບບທຳມະຊາດ. ຊ່ວງນີ້ເອົາປຸຍກ່ອນ ເອົາປຸຍໃສ່ຕົ້ນໄມ້. ອອກມາ ອອກມາ. ໂອ້ ໄດ້ໜ້ອຍດຽວ. ອອກມາ. ມີຫຍ້າ ມີຫຍ້າຫຼາຍແລ້ວກໍຕຸ້ຍພີດີງາມ. ໂຕນີ້ລັກອອກໄປກ່ອນແມ່ມັນ. ຜູ້ໃດເຄີຍຫຼິ້ນດອກນີ້ແດ່ ສະໄໝຕອນນ້ອຍເນາະ ເອົາອັນແກະເອົາແຕ່ໂຕນີ້ ໂຕນີ້ມັນ ແລ້ວກໍໄປຕິດຕານະ ຕອນນ້ອຍມັກຫຼິ້ນ. ໄດ້ກິນປາເດີພີ່ນ້ອງ.